ສຳບາຍດີພີ່ນ້ອງສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລຸງຄູ Channel. ມື້ນີ້ມາພົບມາພໍ້ກັນອີກເທື່ອໜຶ່ງ ເປັນການມາພໍ້ການກິນອາຫານ ເຮັດອາຫານເມນູພິເສດມື້ນີ້ ກໍຄືຢາກກິນມາດົນແລ້ວແຫຼະ ແຕ່ກະຍັງບໍ່ມີໂອກາດໄດ້ເຮັດ ກໍເລີຍມື້ນີ້ກໍເລີຍຖືໂອກາດກິນ ເຮັດກຸ້ງແຊ່ນ້ຳປານະພີ່ນ້ອງ. ເຮັດແລ້ວຮຽບຮ້ອຍແລ້ວແຫຼະ ເຮັດຮຽບຮ້ອຍແລ້ວ ກຸ້ງແຊ່ນ້ຳປາກໍຈັດຮຽບຮ້ອຍແລ້ວນີ້ ກໍພໍດີກິນແລງນຳກັນ ກໍມີຜັກກິນນຳ. ຍັງເສຍດາຍແຕ່ຂາດແຕ່ໝາກມະລະ ບໍ່ມີນະ ໝາກມະລະມາກິນນຳ ຈະແມ່ນມາໃສ່ນຳກໍຊິຄັກ. ເອົາ ພີ່ນ້ອງມາກິນເຂົ້າແລງນຳກັນ ແຊບໆ. ກຸ້ງມັນຫວານ. ເຮັດເອງກິນເອງພີ່ນ້ອງ. ມັນຫອມຫົວຂີງ. ກິນເຂົ້າແລງແຊບໆ. ເຜັດໄດ້ໃຈດ້ວຍ ກຸ້ງແຊ່ນ້ຳປາ. ກຸ້ງໂຕເບິ່ມໆ. ບໍ່ມີກິ່ນຄາວເລີຍ ບໍ່ມີກິ່ນນັ້ນເລີຍ ຫວານເລີຍກຸ້ງ. ເຂົ້າໜຽວ. ດົນລະ ກິນຄັ້ງລ່າສຸດກໍໜ້າຈະເກືອບປີແລ້ວບໍ່ ດົນເຕີບນະ ເຮັດເອງກໍໄດ້. ມັນປ່ຽວໄດ້. ນາວເບິດເປັນລູກ. ຢູ່ບ້ານເຮົາມັນຈະເປັນກຸ້ງ ມັນຈະສົດກວ່ານີ້. ອັນນີ້ມັນກະບໍ່ຖືວ່າສົດເນາະ ເປັນກຸ້ງໂຟຣເຊັນ. ແຕ່ມັນກໍສະອາດ. ໂອ້ ເຜັດບາດນີ້ ສຸດຍອດເລີຍ. ໂອ້ ຄິດວ່າໝາກເຜັດມັນຊິບໍ່ເຜັດ. ໂອ້ ຈົນນັ້ນນ້ຳມູກນ້ຳຕາໄຫຼເລີຍເດ້. ຍິ່ງເຜັດຍິ່ງແຊບ. ມີຂອງແກ້ມເນາະ. ຈິງອາຫານອັນນີ້ມັນເປັນອາຫານກິນກັບແກ້ມ. ໂອ້ໂຫ ເຜັດບາດ ຖືກຕ້ອງເຜັດ. ມາພີ່ນ້ອງມາ ກິນກັນແຊບໆ ນ້ຳດື່ມເຢັນໆ ກິນນ້ຳເນາະ. ເອົາໃສ່ໄດ້ກິນຜັກ. ຕຳໝາກເຜັດ ແດງໆ ເລີຍພີ່ນ້ອງ. ຫວານແນ່ນອນ ກຸ້ງມັນຫວານ ມັນໂຕໃຫຍ່ນະ. ເຮົາແຊ່ນ້ຳໂຊດາ ເຮົາແຊ່ນ້ຳມັນ ນ້ຳສົ້ມສາຍຊູກັບເກືອ ກິນຈະຫາຍເລີຍ. ນານໆ ໄດ້ກິນ. ມັນເຜັດໄດ້ໃຈອີ່ຫຼີ. ໂອເຄພີ່ນ້ອງ ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມນຳແດ່ເດີ. ຖ້າມີຈັ່ງໃດກະ ຖືກໃຈບໍ່ຖືກໃຈຈັ່ງໃດກະສາມາດຄອມເມັນຕຳໜິສົ່ງຂ່າວໄດ້ຢູ່ໃຕ້ຄລິບນະ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກະຊິລາພີ່ລານ້ອງໄວ້ເທົ່ານີ້ ໄວ້ໂອກາດໜ້າເຈີກັນໃໝ່. ສຳລັບຄລິບນີ້ກະບາຍບາຍ.